າຍດີ ມື້ນີ້ຢູ່ກັບຊ່ອງຊິນໂຈ Channel ເຊິ່ງມື້ນີ້ໂຈຈະມາເຮັດຄລິບທຳອິດ ຫຼືວ່າເປັນຄລິບແລກຂອງຊ່ອງຂອງໂຈ ເຊິ່ງການຕັດຕໍ່ ການຖ່າຍທຳຕ່າງໆ ຜິດພາດປະການໃດ ຂໍໂທດຂໍອະໄພ. ເຊິ່ງມື້ນີ້ໂຈຈະເຮັດຄລິບໄປກິນເຂົ້າປ່າຢູ່ນ້ຳທາ ເຊິ່ງເປັນແນວໃດນັ້ນ ໄປຕິດຕາມກັນເລີຍ. ເຊິ່ງຕອນນີ້ເຮົາໄດ້ມາຢູ່ໃນແມ່ນ້ຳທາແລ້ວເນາະ ຕໍ່ໄປເຮົາຈະຊອກເຮືອ. ດຽວນີ້ຍັງບໍ່ທັນມີເຮືອເທື່ອ ເຮົາຈະໃຊ້ເຮືອເປັນຍານພາຫະນະໄປຊອກປາໃນມື້ນີ້. ປະມານມື້ນີ້ມີສີ່ຄົນ ເຈ້ຍິ້ມເດ້ ອັນນີ້ສອງຄົນ. ຫຼັງຈາກທີ່ເຮົານັ່ງຖ້າເຮືອເປັນເວລາປະມານ 20 ນາທີ ເບິ່ງເຮືອ ເຮືອເຮົາມາຮອດແລ້ວເນາະ. ຖ້າເຂົາເຈົ້າຂົນໄມ້ອອກແລ້ວ ເຮົາຊິໃຊ້ເຮືອລຳນີ້ໄປມື້ນີ້. ສູ້ໆ ສູ້ໆ ເຮົາກຳລັງອອກໄປແລ້ວ. ໂອ້ ມັນອັນຄັບນີ້ ແມ່ນຢູ່ ອັນຄັບມັນກໍບໍ່ເຫັນນະ ໂອ້ ບໍ່ເຫັນທຸກ. ລຽກທຸກບໍ່ດູ ບາດດຽວກັນນະ ລຽກຄັບ ແປກແລ້ວ ແປກແລ້ວ ໄດ້ແລ້ວ ໄດ້ແລ້ວ ຕວດໆ ແລ້ວ ດຽວ ດຽວເຮົາຈະຕັດຊ່ວງນີ້ແລ້ວເອົາໄປຮອດບ່ອນເຮົາຈະຕີບາດດຽວເນາະ. ເຮົາຂີ່ເຮືອມາໄດ້ໄລຍະໜຶ່ງແລ້ວເນາະ. ເອີຍ ຍິງ ມື້ນີ້ນະ ມັນກວນດອກ ເຮີ້ຍ. ຜົມກຽດໄປດຳປາ ເຫັນປາຖືກໝໍ້ກໍ 2 ໂລກວ່າປາກ ກວບປືນຍິງປາຍິງ. ນ້ຳນ້ອຍຫຼາຍແລ້ວ ນ້ຳທາ ຈົນໄດ້ຢູ່ເອົາຢູ່ຫາດ ຢູ່ເອົາ ຂີ່ບໍ່ໄດ້ ໃບພັດຈີລອນ. ເຮົາມາຮອດບ່ອນຕີແລ້ວເນາະ ດຽວນີ້ກຳລັງຕໍ່ມອງ ເຊິ່ງເຮົາຈະຕີຢູ່ຫວ່າງນີ້ ແລ້ວເຮົາກຳລັງເລີ່ມຕົກມອງແລ້ວ. ການຕົກມອງເຮົາຖືວ່າສຳເລັດເນາະ. ໂອ້ ມອງເຮົາຍາວຫຼາຍ ຢູ່ໃຕ້ ດຽວຕໍ່ໄປເຮົາຈະລົງມືຕີເນາະ ຕີພີ່ນ້ອງ. ໂອເຄເນາະ. າກເຮົາຕີໄປປະມານ 5 ນາທີແລ້ວ ດຽວນີ້ເຖິງເວລາຂັ້ນຕອນທີສາມ ຄືເກັບມອງ. ມາລຸ້ນກັນວ່າຊິໄດ້ປາບໍ່. ເກັບມອງລອບສອງເນາະ ຜ່ານໄປປະມານ 20 ນາທີ ເຮົາທຳການເກັບ. ມາລຸ້ນ ມາລຸ້ນ ມາລຸ້ນວ່າມັນຊິຖືກບໍ່. ມາເບິ່ງ ເບິ່ງດູ. ໂອ້ ດຳລົງໄປ. ຜ່ານໄປເປັນໄລຍະເວລາປະມານ 2 ຊົ່ວໂມງ ເຮົາໄດ້ປາມາໜ້ອຍໜຶ່ງ. ດຽວເຮົາຊິໄປຊອກບ່ອນປີ້ງ. ເຮົາໄດ້ປາມາປະມານສ່ຳນີ້ເນາະ. ດຽວ ເປັນຕາແຊບແທ້ເນາະ. ເຢັດເຂ້ ຄືກິນຢູ່ໄຮ່ຢູ່ນານີ້ແຫຼະ ພີ່ນ້ອງເອີຍ. ນຳເດີ ແຕ່ມີຮີດເດ້ນີ້. ອັນນັ້ນຮູ້ວ່າເມົາໝົດ ດຳໆ ຈົມຢູ່. ອັນນີ້ແມ່ນເຫຼົ້າປອກເຮົານີ້ແຫຼະ. ໂອ້ ນັ້ນວ່າຈີ່ໝາກເຜັດມຶງອະ. ເອີ ໄມ້ ເອົາ ມັນລວມໝົດນະ. ກິນບັດນີ້ ກິນເຂົ້ານຳກັນ ກິນເຂົ້າໄດ້ພີ່ນ້ອງເອີຍ. ກິນເຂົ້າ ຢູ່ຫວຽດນີ້ ລູກສິດເດ້ນີ້ ຢູ່ຫວຽດນີ້ບໍ່ມີໄດ໋ເອີຍ. ນ້ຳທາ ນີ້ ໂຕໃຫຍ່ໆນີ້ແຫຼະ ເຮົາມັກເອົາໂຕນີ້ເນາະ ຄົງມັກເອົາໂຕນີ້. ໂຕນັ້ນນ້ອຍກະ ໂຕນີ້ໂອ້ຍ ຍາວໂຈ. ເອົາ ຍົກໂຊພີ່ນ້ອງເບິ່ງດູ. ໂຕນີ້ນີ້ມີຄົນກິນຫ້າງເດ້. ໂອ້ຍ ໂຕໃຫຍ່ໆໆ ໂຕໃຫຍ່ເນາະພີ່ນ້ອງເອີຍ. ໂຕນີ້ນີ້ແຊບນະ ໂຕນີ້ນະ. ໝາກເຜັດອັນນີ້ພີ່ນ້ອງ ແຕ່ມັນດຳໜ້ອຍໜຶ່ງ. ອັນນີ້ເອົາໝາກນາວມາກໍບໍ່ໄດ້ຊ່ວຍສຳເນາະ ເຂົາຂີ້ຄ້ານໂພດ. ໝາກນາວອັນນີ້. ພີ່ນ້ອງ ປາສົດໆ ອັນນີ້ ສຸກແລ້ວ. ມື້ນີ້ຈະມາກິນເຫຼົ້າຂາວເດີ. ມາເດີ ມາເດີພີ່ນ້ອງເດີ. ບໍ່ຕ້ອງເວົ້າຮອດເມຍເລີຍ. ເມື່ອກີ້ກູວ່າຄ່ອຍໆເນາະ. ພີ່ນ້ອງ ປານີ້ພີ່ນ້ອງ ອັນນີ້ແຫຼະຂອງມັກພີ່ນ້ອງ. ອັນນີ້ນະ ມັກອີ່ຫຼີເດ້ນີ້. ກິນໄໝ ກິນເຫຼົ້າ ກິນເຫຼົ້າ ພີ່ນ້ອງ ກິນເຫຼົ້າ ເຫຼົ້າຂາວ ເຫຼົ້າຂາວນີ້. ປາສະກ້າງທອງ. ໂອ້ຍ ອາກາຍ ຜັກກັນກຳ ຜັກກັນກຳ ມາກັດປີ້ງປາ. ເອີຍ ຢູ່ລາວບໍ່ມີວຽກເອີຍ ພວກນີ້ບໍ່ເປັນວຽກຈັກຄົນເລີຍ. ກິນປາພີ່ນ້ອງ ພີ່ນ້ອງ ປາເດີ. ເອົາກັນກຳສຽບ ເປັນເງິນເນາະ ກິນດຽວເນາະ ເງິນກິນດຽວ. ຈອກເຫຼົ້າ ຈອກເຫຼົ້າ. ອ້າວ ບໍ່ເພິ່ນເຫລອ? ກູບໍ່ໄດ້ນະ. ດິນໄວ້ ມາດິນໄປລົງ. ເອີ ບໍ່ໄດ້. ມາເປີດຮ້ານ ຍຳຂຶ້ນມາກິນ. ອັນນີ້ເຂົາເອີ້ນຫົວສີໄຄ ຫົວສີໄຄ ຕະໄຄ ຕະໄຄ ພາສາໄທເດີພີ່ນ້ອງ. ບໍ່ແມ່ນຫົວແລ້ວ ຫາງມັນນັ້ນ ຫົວມັນໝົດແລ້ວພີ່ນ້ອງເອີຍ. ເອົາໄປລ້າງ ເອົາໄປລ້າງ. ໂອ້ ເສຍໄປຜ່າ. ໂອ້ຍ ບໍ່ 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 ຂ້ອຍມັກເອົານັ້ນ. ໂອ້ ຂ້ອຍມັກ ປາກັບບໍ່ ຂ້ອຍມັກ ມັກ ໂອ້. ຊອຍປາ ຊອຍປາ ຊອຍຫຍັງ? ໂອ້ຍ ຕົວຢາກກິນຊອຍຕົວເອງ ເອົາກະຮ່ວມມາ ມາເຜັດບໍ່ມາ. ອັນນີ້ແມ່ນຫຍັງຊະ? ອັນນີ້ແມ່ນຫຍັງ? ມະເອືອດ ປລີຕອຍ. ຈະກິນຊອຍ ກິນຊອຍ ເອົາເຂົ້າ ເຂົ້າໄປ ມັນກິນປາຢູ່ສຸກ ເອົາມາເຜັດມາ ມາເຜັດມາ ເຂົາບອກພາມັນອອກມາຈາກເກືອບັງຍົວບໍ່ມາ. ພີ່ນ້ອງ ປາພີ່ນ້ອງ ຄືເກົ່າ. ຢູ່ນ້ຳທາຄືເກົ່າ. ໄດ້ຫຼາຍແລ້ວ ຈະໄດ້ຍາກໂອ້ນີ້ ພີ່ນ້ອງເອີຍ ຈັບຊ່ອງແລ້ວເອີຍ. ມຶງມາຈາກຫ້ວຍ ເປົ່າກັດແລ້ວ. ປ້າ ຮ້ອນທ້ອງ ກິນໝາກເຜັດເອົາໄປເນາະ. ໝາກເຜັດລາວສາວ ຫ້າໜ່ວຍພຸ້ນ. ຂອບໃຈທີ່ເບິ່ງຄລິບຈົນຈົບ. ຖ້າມັກຢ່າລືມກົດໄລ ກົດແຊ ແລະ ກົດຕິດຕາມເພຈຂອງພວກເຮົາ. ຢ່າລືມວ່າຄລິບນີ້ເປັນຄລິບທຳອິດທີ່ພວກເຮົາເຮັດ ຜິດພາດປະການໃດຂໍໂທດຂໍອະໄພນຳ. ເຈີກັນຄລິບໜ້າ. ບາຍບາຍ. ເອີຍ ພີ່ນ້ອງ ບາຍບາຍທ່ານຜູ້ຊົມເດີ.